ເປັນຫຍັງຈຶ່ງຄວນຟັງຄວາມເມຍຫຼາຍກວ່າສຽງຂອງຄົນອື່ນ? ໜຶ່ງ, ເມຍແມ່ນຄົນທີ່ຍ່າງຄຽງຂ້າງຜົວຫຼາຍທີ່ສຸດ, ຜ່ານທຸກຊ່ວງເວລາ, ບໍ່ວ່າຈະທຸກຈະສຸກ, ເມຍເປັນຄົນຜ່ານມານຳຜົວ. ສຽງຂອງເມຍເລີຍຕ້ອງດັງກວ່າສຽງຂອງຄົນອື່ນສະເໝີ. ແລະ ຂໍ້ສອງ, ການຟັງເມຍແມ່ນການທີ່ໃຫ້ກຽດ. ຖ້າຜົວໄປຟັງແຕ່ສຽງຄົນອື່ນຢູ່ສະເໝີ, ມັນຈະເຮັດໃຫ້ເມຍຮູ້ສຶກວ່າສຽງຂອງເມຍບໍ່ມີຄ່າ ແລະ ມັນຈະກະທົບຕໍ່ຄວາມຮູ້ສຶກຄວາມສຳພັນ. ພໍກະທົບຫຼາຍ, ສະສົມຫຼາຍ, ຄວາມຮັກມັນຈະຈືດຈາງລົງ. ແລະ ຂໍ້ສາມ, ເມຍຮູ້ຈັກຕົວຕົນຂອງເຈົ້າໄດ້ດີກວ່າຄົນອື່ນ, ເພາະວ່າຄົນອື່ນເຫັນເຈົ້າແຕ່ເປືອກ, ເມຍນີ້ເຫັນທັງດ້ານດີ ແລະ ດ້ານແຍ່ຂອງເຈົ້າ. ສະນັ້ນ ຄຳແນະນຳຂອງເມຍເປັນຄຳທີ່ຕົງກັບເຈົ້າຫຼາຍທີ່ສຸດ. ແລະ ຂໍ້ສຸດທ້າຍເນາະ, ເມຍມີສ່ວນໄດ້ສ່ວນເສຍກັບການຕັດສິນໃຈຜິດໆ. ມັນມີຜົນກະທົບທັງສອງຝັ່ງ, ບໍ່ແມ່ນຜູ້ໃດຜູ້ດຽວ. ສະນັ້ນ ຄວາມຄິດເຫັນຂອງເມຍຄວນຟັງເປັນອັນດັບແລກ. ຫຼາຍບ້ານແລ້ວທີ່ບ້ານແຕກສະແຫຼກຂາດ ເພາະວ່າໃຫ້ສຽງຂອງຄົນນອກມາມີອິດທິພົນຢູ່ໃນບ້ານຂອງຕົວເອງ. ຖ້າຄອບຄົວໃດເຈີສະຖານະການນີ້ຢູ່, ແຊຄລິບນີ້ໄວ້ເພື່ອເຕືອນໃຈຄົນທີ່ເຮົາຮັກເນາະ. ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ.